ກະເວລາ 2 ໂມງເຄິ່ງ 2 ໂມງເຄິ່ງຕອນນີ້. ມື້ນີ້ກະມາເບິ່ງໜັງກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ໄອເຕັກຊັ້ນ 7 ທຸກຄົນ. ມື້ນີ້ກະຊິພາທຸກຄົນມາເບິ່ງບັນຍາກາດເຂົາເຈົ້າເບິ່ງໜັງຢູ່ທີ່ໄອເຕັກເນາະ. ມື້ນີ້ເຮົາກະຊິມາເບິ່ງໜັງສັບປະເລີ 2 ຖືວ່າເປັນໜັງທີ່ເປັນກະແສເນາະ ທີ່ວ່າຄົນລາວກະຮູ້ຈັກຫຼາຍ ແລ້ວກະເປັນໜັງດັງໃນປະເທດໄທ. ມື້ນີ້ເຮົາກະຂຶ້ນມາທີ່ຊັ້ນ 7 ທຸກຄົນ. ກ່ອນຊິຂຶ້ນໄປໂຮງໜັງເນາະ ພາທຸກຄົນຊົມວິວນະຄອນຫຼວງວຽງຈັນມຸມສູງກ່ອນທຸກຄົນ. ນີ້ມຸມສູງວຽງຈັນ. ຕອນນີ້ກະເວລາ 2 ໂມງເຄິ່ງ 2 ໂມງເຄິ່ງຕອນນີ້. ມື້ນີ້ກະມາເບິ່ງໜັງ ນັດກັນກັບບ່າວທິວ ມາກັບບ່າວທິວມື້ນີ້ ນັດກັນມາເບິ່ງໜັງກັບເພິ່ນສອງຄົນ. ໂອ້ ມຸມສູງວຽງຈັນ ເຮົາຊິເຫັນຕຶກຫຼາຍໆຕຶກເນາະ ເກີດຂຶ້ນຢູ່ນະຄອນຫຼວງວຽງຈັນນີ້ ກະຖືວ່າປັດຈຸບັນນີ້ກະມີຫຼາຍໆໂຄງການທີ່ນັກລົງທຶນເຂົ້າມາ ກຳລັງເຂົ້າມາຈັບຈອງພື້ນທີ່ເນາະ ໃນການກໍ່ສ້າງຕຶກ. ສ່ວນໃຫຍ່ກະຊິເປັນຕຶກ 10 ຊັ້ນ 15 ຊັ້ນເນາະ ທີ່ວ່າມີການກໍ່ສ້າງດຽວນີ້ຫຼາຍເລີຍທຸກຄົນ ໃນຫຼາຍໆບ່ອນທີ່ເປັນດິນວ່າງ. ໃນພື້ນທີ່ໄອເຕັກນີ້ກະຖືວ່າເປັນອີກທຳເລໜຶ່ງທີ່ວ່າມີຕຶກຫຼາຍເນາະ ກຳລັງມີການກໍ່ສ້າງກັນຫຼາຍ. ນີ້ກະເປັນບັນຍາກາດ ຖືວ່າມື້ນີ້ກະອາກາດກະຮ້ອນ ຮ້ອນເຕີບມື້ນີ້ກະ ອາກາດປະມານ 35 ອົງສາ 35 36 ເລີຍລະມື້ນີ້. ຖືວ່າເຮົາເບິ່ງບັນຍາກາດກະເຫັນໄວລຸ້ນມາເບິ່ງໜັງຫຼາຍຢູ່ເນາະ. ນີ້ກະຖືວ່າຊິມາເບິ່ງກັບບ່າວທິວ ນັດກັບເພິ່ນ. ເດ້ ບ່າວທິວຂຶ້ນໄປນັ່ງຖ້າຢູ່ເທິງລະ. ດຽວເຮົາກະຊິຂຶ້ນໄປ ດຽວຂຶ້ນໄປເບິ່ງທຸກຄົນ ບັນຍາກາດໜ້າໂຮງໜັງ ມີໄວລຸ້ນເຂົາເຈົ້າມາຊື້ປີ້. ເນາະ ໜ້າໂຮງເນາະ ຄົນຫຼາຍເລີຍ. ອໍ ຄົນຫຼາຍຂະໜາດ. ເຮົາກໍຂຶ້ນມານັ່ງກີ້ຄືບໍ່ເຫັນມຶງ? ກູນັ່ງກີ້ຄືບໍ່ເຫັນ ມຶງນັ່ງຢູ່ໃສ? ກູດີສຸດເດ້. ໂອ້ ນັ່ງຢູ່ໜ້າໂຮງແຮມນີ້. ເທົ່າໃດ? 75 75 75 ມຶງບໍ່ມີບັດອັນນັ້ນບໍ່? ບໍ່ມີບັດສະມາຊິກໂຮງບໍ່? ມາລ່າສຸດຈັກປີແລ້ວນີ້? 40 ປີແລ້ວ. ກູກໍບໍ່ໄດ້ເຕີມເລີຍ ບໍ່ໄດ້ມາດົນ. ໂອ້ ຖືວ່າຄົນຫຼາຍເນາະ. ປົກກະຕິໜັງນີ້ຄົນບໍ່ໄດ້ຫຼາຍປານນີ້ເດ້ ຂະໜາດວັນທຳມະດາ. ເປັນວັນເສົາວັນທິດນີ້ຄົນຫຼາຍ ຫຼາຍປານ ຄົນດຽວ. ຖ້າມີກູ ກູຊິມາຄົນດຽວ ແລ້ວກູລອງແຊັດຖາມມຶງ. ກູກໍວ່າຊິມາແລ້ວ ກູກໍເບິ່ງຄິວຢູ່ ກູເບິ່ງວ່າກູຊິມີວຽກຫຍັງບໍ່ ກູກໍຕັ້ງໃຈວ່າ ກູກໍຄິດວ່າ ຄັນຮອດ 12 ໂມງແລ້ວ ກູຊິສົ່ງຖາມມຶງວ່າມາບໍ່. ໂອ້ ຖືວ່າເປັນໜັງທີ່ຄົນລາວນິຍົມຫຼາຍເນາະ. ພາກ 1 ກະຖືວ່າຕີຕະຫຼາດຢູ່ລາວກະຫຼາຍຮ້ອຍລ້ານກີບເຕີບເນາະ. ພາກ 2 ກໍຄົນໃຫ້ຄວາມນິຍົມ. ນີ້ບັນຍາກາດໜ້າໂຮງ. ຖືວ່າພາກ 1 ກໍທຳລາຍສະຖິຕິໜັງເລີຍເນາະ. ເກືອບ 1,000 ລ້ານເນາະ ໜັງເລື່ອງນີ້. ດຽວພາກໜຶ່ງເຮົາກໍບໍ່ໄດ້ເບິ່ງຊ້ຳ ດຽວມາເບິ່ງພາກສອງກັນ ພາກສອງຊິມາເບິ່ງວ່າຊິເປັນຈັ່ງໃດ. ແຕ່ຄົນກໍຫຼາຍມາທຸກຄົນ ສອງໂຮງເນາະ. ໂຕນີ້ຮອບ 2 ໂມງ 45 ເຮົາມານີ້ເປັນວັນຄານເນາະ ວັນຄານ ວັນເສົາວັນທິດນີ້ແຮ່ງຊິເຕັມ. ເຮົາກໍຊິເຂົ້າໂຮງສາມທຸກຄົນ ສັບປະເລີ 2 ຮອບ 2 ໂມງ 40 ແລ້ວເຮົາຊິເຂົ້າມາເບິ່ງເນາະ. ໂອເຄເນາະ ເຮົາກໍຊິອັດຢູ່ປະມານນີ້ທຸກຄົນ. The humans have stolen their last inch of land from us. We gotta fight back. ເຮົາກໍອອກມາທຸກຄົນ ຄືວ່າພໍດີ 5 ໂມງເນາະ ໜັງຈົບ. ຖືວ່າໜັງເລື່ອງນີ້ກໍເປັນໜັງແບບເສົ້າປົນຮາທຸກຄົນ ເສົ້າປົນຮາ ແລ້ວກໍໃຫ້ຄຳສອນ ໃຫ້ສອນໃຫ້ການໃຊ້ຊີວິດໃຫ້ຄຸ້ມຄ່າເນາະ ແລ້ວກະການຮູ້ເຖິງໂລກຂອງຄວາມຕາຍໃນຈິນຕະນາການຂອງໜັງນີ້ເນາະທຸກຄົນ. ໄປ ຖືວ່າຄົບລົດຊາດເນາະ ຖືວ່າໜັງນີ້ກະ ພໍດີຊົ່ວໂມງເຄິ່ງສຳລັບໜັງໂຕນີ້ ກະຖືວ່າມ່ວນຢູ່. ບັນຍາກາດ 5 ໂມງ. ເນາະ ໂອ້ ເອົາລົດໃຫຍ່ມາ ກິນກັນ ໂອ້ຍ ບໍ່ຢູ່ ຊິອອກໄປປ່ຽນຈໍເຂົາເຈົ້າ ເດີ ກັບໄປ ໄອເຕັກຊັ້ນໜຶ່ງ.